ຫຼັງຈາກນ້ຳແກ່ງບົກລົງເນາະ ຂ້ອຍກໍເລີ່ມໂຄງການບ້ານສວນຂອງຂ້ອຍຄືເກົ່າ ກໍຄືການຂົນໄມ້ເນາະ. ໂຕນີ້ແມ່ນໄມ້ເກົ່າເດີ ໄມ້ທີ່ວ່າໂຮງສີມັນຢູ່ຕັ້ງແຕ່ລົມພາຍຸມາພຸ້ນເນາະ. ກໍເລີຍວ່າຊິເອົາອອກໄປເຮັດຄອກໄກ່ໃຫ້ເມຍເນາະ ເພາະວ່າເມຍເພິ່ນມີໂຄງການ ຫຼືວ່າຢາກເຮັດຄອກໄກ່ໄຂ່ຫັ້ນນະທຸກຄົນ. ກໍເລີຍວ່າ ເອົ້າ ໄມ້ເຮົາກໍຫຼາຍຢູ່ ກໍເລີຍມາເກັບເອົາໄມ້ທີ່ວ່າຍັງໃຊ້ໄດ້ເນາະ ເລືອກເອົາທີ່ວ່າມັນຍັງດີເນາະ. ສ່ວນທີ່ວ່າມີປວກມີຫຍັງເຮົາກໍຕັດອອກເບິດແລ້ວເນາະ. ສາເຫດທີ່ວ່າໂຮງສີໂຫງຍ ໂຮງສີລົ້ມຊຸດກ່ອນກໍຄືປວກມັນກິນທຸກຄົນເອີຍ ເຈາະກິນເສົາກິນຄານ ກິນຈົນເບິດຄັກເບິດແນ່ເນາະ. ລົມພາຍຸມາກໍບໍ່ໄດ້ແຮງປານໃດດອກທຸກຄົນ ກໍເລີຍວ່າໂຍດຖະຫຼົ່ມລົງມາເນາະ. ໂຊກດີແຕ່ວ່າບໍ່ມີໃຜເປັນຫຍັງເນາະ ກໍຖືວ່າໂຊກດີໄປ ພະຄຸ້ມຄອງ. ເພາະວ່າໂຮງສີອາຍຸກໍຫຼາຍປີເນາະທຸກຄົນ 20 ກວ່າປີ ເພາະວ່າເມຍເກີດຂຶ້ນມາເພິ່ນວ່າເພິ່ນເຫັນໂລດເນາະ. ໂຮງສີພໍ່ເຖົ້າເພິ່ນເຮັດໄວ້ຕັ້ງແຕ່ກ່ອນໆພຸ້ນແຫຼະເນາະ ສະໄໝເພິ່ນສີເຂົ້າເອງພຸ້ນແຫຼະ. ພໍແຕ່ຕົກມາຮອດລຸ້ນລູກລຸ້ນຫຼານກໍບໍ່ມີໃຜສືບຕໍ່ເນາະ ເພິ່ນກໍໄດ້ປະໃຫ້ຮ້າງໄປເນາະ ເປັນບ່ອນໂຮງຈອດລົດ ຕາກເຄື່ອງຕາກຂອງຈັ່ງຊີ້ແຫຼະທຸກຄົນ. ແຕ່ວ່າມັນຜຸມັນພັງ ແລ້ວເວລາລົມມາມັນກໍໂຫງຍກະໂຍດແຫຼະທຸກຄົນເອີຍເນາະ ເພາະວ່າອາຍຸມັນກໍເກົ່າແກ່ແດ່. ຫຼັງຈາກທີ່ວ່າມັນໂຍດ ມັນມ້າງ ມັນເພລົງມາແລ້ວເນາະ ເຮົາກໍສາມາດນຳເອົາໄມ້ທີ່ວ່າມັນຍັງດີເນາະ ບໍ່ວ່າຊິເປັນສັງກະສີບໍຈັ່ງຊີ້ ສາມາດເອົາໄປເຮັດຖຽງໄຮ່ຖຽງນາເນາະ ໄປມຸງຖຽງມຸງລົກໄກ່ກໍຫຼາຍຢ່າງເນາະ ຄຸນປະໂຫຍດ ຖືວ່າກໍໄດ້ປະໂຫຍດຈາກມັນຫຼາຍເດີທຸກຄົນເດີ. ໂຕນີ້ກໍແມ່ນບໍ່ໄດ້ຖິ້ມໄດ້ປະເນາະ ເພາະວ່າໄມ້ບາງສ່ວນມັນກໍຍັງດີຢູ່ ບາງສ່ວນທີ່ວ່າປວກກິນເຮົາກໍບໍ່ໄດ້ເອົາເນາະ ກໍປະໄວ້ ພາເຮັດຟືນລັງໄຟ ອອຍໄຟໄປຈັ່ງຊັ້ນ. ມື້ກ່ອນຂ້ອຍຂົນສັງກະສີອອກໄປປະໄວ້ເນາະ ມື້ນີ້ກໍເລີຍວ່າເອົາໄມ້ອອກໄປ ວ່າຊິເຮັດລົກໄກ່ໃຫ້ເມຍຫັ້ນແຫຼະເນາະ. ເມຍເພິ່ນວ່າຊິຊື້ໄກ່ໄຂ່ມາລ້ຽງຈັກ 10 ໂຕບໍ ໄດ້ຍິນເພິ່ນວ່າ ກໍເລີຍວ່າ ເອົາ ດຽວຊິເຮັດຄອກໃຫ້ງາມໆໂລດເນາະ ເມຍຢາກລ້ຽງກໍຈັດໃຫ້ໂລດແຫຼະ. ພໍແຕ່ຂົນໄມ້ລຽບຮ້ອຍເນາະ ເຮົາກໍດິວອອກເມືອນາໂລດທຸກຄົນເນາະ. ບັນຍາກາດຫຼັງຈາກນ້ຳແກ່ງບົກລົງໄປກໍຊິປະມານນີ້ແຫຼະທຸກຄົນ. ເສັ້ນທາງໂຕນີ້ມື້ກ່ອນແມ່ນຍັງຂີ່ເຮືອຢູ່ເດີພຸ້ນ ມື້ນີ້ນ້ຳລົງເນາະ ສາມາດຂີ່ລົດຜ່ານໄດ້. ເຫັນບໍ່ທຸກຄົນ ເຂົ້ານ້ຳຖ້ຳປາເພິ່ນເບິດເລີຍເນາະ ບໍ່ໄດ້ກິນບໍ່ໄດ້ຢາກຊ້ຳ. ປີນີ້ເວົ້າມາກໍອີ່ຕົນສົງສານເດ້ ຊາວໄຮ່ຊາວນາເນາະ. ຈັ່ງຊີ້ແຫຼະ ເພິ່ນວ່າເຮັດນາກໍບໍ່ແນ່ບໍ່ນອນເນາະ ຈັກນ້ຳຊິຖ້ວມມື້ໃດ ຝົນຊິມາມື້ໃດ ຄືຕາມເຫັນໃນສະພາບຫັ້ນແຫຼະທຸກຄົນ ເຂົ້າລົ້ມຕາຍເບິດ. ຕັດມາທາງນີ້ເຮົາກໍມາຮອດສວນລຽບຮ້ອຍແລ້ວເນາະ ຂົນໄມ້ມາໂຕ ກໍເລີຍວ່າເຕັມລົດເນາະທຸກຄົນ. ນີ້ເຫັນບໍ່ ບັນຍາກາດຢູ່ໃນສວນເຮົາຊ່ວງນີ້ເນາະ ຝົນເຊົາແດ່ ກໍເລີຍວ່າເປັນຂຽວໆ ຫຍ້າກໍເລີ່ມຂຶ້ນແລ້ວໄດ໋ທຸກຄົນ. ຫຼັງຈາກທີ່ວ່າຕັດໄປມື້ກ່ອນເນາະ ບໍ່ພໍຄາວປົງຂຶ້ນມາອີກແລ້ວ. ເຊິ່ງຄອກໄກ່ຂອງເຮົາກໍຊິເຮັດຢູ່ປະມານທາງເຂົ້າມາຈັກໜ່ອຍເນາະທຸກຄົນ ຢູ່ໃກ້ໆກັບຕົ້ນຜັກກະໂດນເນາະ. ໂຕນີ້ແມ່ນເມຍເພິ່ນບອກວ່າຊິເອົາໂຊນນີ້ເນາະ. ສ່ວນຄອກນີ້ແມ່ນເຮົາຈະເຮັດປະໄວ້ກ່ອນເນາະ ບໍ່ທັນໄດ້ເອົາມາລ້ຽງດອກທຸກຄົນ ໄກ່ ເພາະວ່າຝົນມັນຍັງລິນຢູ່ ລ້ຽງໄກ່ຍາມຝົນນີ້ຂ້ອຍຢ້ານມັນບໍ່ລອດເນາະ ກໍເລີຍວ່າເຮັດຄອກປະໄວ້ ຖ້າວ່າມີໂອກາດ ຫຼືວ່າອາກາດມັນດີໆ ມີແດດມີນາຍແດ່ ຈັ່ງຊິເອົາໄກ່ມາລົງເນາະ. ຫຼັງຈາກນັ້ນກໍຫຍັບຂຶ້ນມາຈັກໜ່ອຍ ເພາະວ່າຕົກລົງກັນບໍ່ໄດ້ວ່າຊິເອົາບ່ອນໃດເນາະ ເມຍວ່າຫຍັບເຂົ້າມາອີກຈັກໜ່ອຍ. ໂອ້ຍ ຈະແມ່ນເລືອກຫຼາຍບ່ອນຫຼາຍໝ່ອງອີ່ຫຼີ ເມຍກໍໄດ້. ໂຕນີ້ແມ່ນໂຄງການຂອງເພິ່ນເນາະ ຫຼືວ່າແຜນຂອງເພິ່ນ ເຮົາກໍເຮັດຕາມເພິ່ນຫັ້ນແຫຼະທຸກຄົນ. ຄັນວ່າບໍ່ເຮັດຕາມເພິ່ນ ເພິ່ນກໍຕາຂຶງຕາຂຽວໃສ່ເຮົາເນາະ ກໍຈັກຊິເຮັດຈັ່ງໃດແຫຼະ. ເອົາ ມັກບ່ອນໃດກໍບອກຂ້ອຍ ຂ້ອຍກໍເຮັດໃຫ້ຕາມເຈົ້າຫັ້ນແຫຼະ. ເອົາ ສ່ວນໄມ້ທີ່ເຮົາອອກມາເນາະ ກໍເປັນໄມ້ຕົງ ໄມ້ຂາວມັນ ຫຼືວ່າໄມ້ສະຍົວເນາະທຸກຄົນ. ບໍ່ຮູ້ວ່າພາສາໄທເພິ່ນຊິເອີ້ນຄືເຮົາຫຼືບໍ່ເນາະ ບໍ່ຮູ້ວ່າພີ່ໆນ້ອງໆຝັ່ງໄທຊິຟັງເຂົ້າໃຈຢູ່ບໍ່ເນາະ. ຫຼືເວົ້າງ່າຍໆວ່າໄມ້ຊຸມນີ້ແມ່ນໄມ້ທີ່ວ່າເຮົາມາເຮັດໂຄງຮ່າງໂຄງສ້າງຂອງມັນເນາະທຸກຄົນ. ສ່ວນຂ້ອຍເອງກໍບໍ່ໄດ້ມີຄວາມຮູ້ອີ່ຫຍັງດອກທຸກຄົນ ບໍ່ໄດ້ເປັນຊ່າງເດີ ແຕ່ວ່າແອບເຮັດໄປເນາະ ອັນໃດພໍເຮັດໄດ້ເຮົາກໍເຮັດໄປເອງຫັ້ນນະທຸກຄົນ. ບໍ່ເຖິງຂັ້ນວ່າເປັນມືອາຊີບ ຫຼືວ່າເປັນຊ່າງມືອາຊີບຄືເຂົາເຈົ້າເດີ. ເຊິ່ງມື້ນີ້ເຮົາຈະຂົນຢູ່ສອງຖ້ຽວເນາະທຸກຄົນ. ຖ້ຽວແລກແມ່ນໄມ້ໂຄງຮ່າງໂຄງສ້າງຂອງມັນ ແຕ່ວ່າຖ້ຽວທີສອງນີ້ຍັງເສົາເດີທຸກຄົນ. ເສົານີ້ກໍເປັນເສົາເກົ່າຂອງໂຮງສີຫັ້ນແຫຼະເນາະ ເຮົາມາຕັດມາກຽນເອົາ ສ່ວນທີ່ວ່າມັນຍັງດີເນາະ ສ່ວນທີ່ວ່າມີປວກເຮົາກໍຕັດຖິ້ມ. ຫຼັງຈາກນັ້ນກໍມາຮອດໃນບ້ານອີກແລ້ວເນາະທຸກຄົນ. ຕອນນີ້ແມ່ນຊິເອົາເສົາຂຶ້ນເດີ. ເສົານີ້ເຮົາຈະເຮັດປະມານສີ່ຕົ້ນເນາະ. ນີ້ເປັນເສົາໂຮງສີເກົ່າ ເຫັນບໍ່ທຸກຄົນ? ກໍຊິປະມານນີ້ໄດ໋. ໄມ້ນີ້ກໍແກ່ນໆເນາະ ຕັດກໍຈົນເກືອບບໍ່ຢາກຂາດພຸ້ນແຫຼະເນາະ. ຄັນບໍ່ມີເລື່ອຍໄຟຟ້າ ຫຼືວ່າຈັກສະຕິງຕັດນີ້ ກໍບອກວ່າຕັດບໍ່ໄດ້ແນ່ນອນເນາະ. ມັນແກ່ນແຮງອີ່ຫຼີທຸກຄົນ. ປານນັ້ນປວກຍັງມາເຈາະກິນໄດ້ເສີຍ. ຂ້ອຍກໍງຶດໆເນາະ. ໂອ້ຍ ຄວາມເກັ່ງຂອງປວກເນາະ. ພໍແຕ່ຍົກຂຶ້ນແລ້ວເນາະ ພວກສົ້ນໄມ້ທີ່ວ່າເຮົາຕັດນີ້ ຂ້ອຍຊິບໍ່ຖິ້ມໄດ໋ທຸກຄົນ. ຊິເອົາໄປປະໄວ້ເຮັດຕັ່ງນັ່ງຢູ່ຕາມແຄມໜອງແຄມສາເນາະ ຫຼືວ່າເຮັດໄວ້ຕາມຕົ້ນໄມ້ເນາະ ຕົ້ນຫວ້າຕົ້ນເປືອຍເຮົາມັນກໍຫຼາຍຢູ່ໃນສວນ ກໍເລີຍວ່າຊິເອົາໄປເຮັດຫັ້ນແຫຼະທຸກຄົນ. ພໍໄດ້ນັ່ງພັກຜ່ອນ ຫຼືວ່າພໍໄດ້ນັ່ງຊົມວິວກໍວ່າໄດ້ເນາະ ເພາະວ່າມັນຍັງແກ່ນຢູ່ ກໍເລີຍວ່າເສຍຫຼາຍ. ເອົາ ດີກວ່າເຮົາຊິຖິ້ມເນາະ ເອົາໄປໃຊ້ປະໂຫຍດອີກກໍຍັງໄດ້ຫຼາຍຢູ່. ຫຼັງຈາກນັ້ນກໍເດີນທາງຄືເກົ່າເນາະທຸກຄົນ. ໂຕນີ້ແມ່ນຖ້ຽວທີສອງເດີ ໂຕນີ້ອອກໄປຄືເກົ່າຫັ້ນແຫຼະທຸກຄົນ. ເສັ້ນທາງເດີມໆຂອງເຮົາເນາະ ຕັດມາບາດນີ້ກໍຮອດສວນແລ້ວເດີ. ກໍຖືວ່າໄດ້ຄົບເນາະ ໂຄງຮ່າງໂຄງສ້າງມາເນາະ ໄມ້ຂາວໄມ້ຫຍັງ ຫຼັງຄາຄົບເນາະ ແລ້ວກໍເສົາພ້ອມ. ມີແຕ່ເຮົາຊິລົງມືລຸຍເລີຍແຫຼະບາດນີ້ເນາະ. ຄອກໄກ່ຂອງເມຍ ຕ້ອງແລ້ວ ແລະ ກະເສັດສົມບູນເນາະ. ເອົາ ໜ້າຕາຊິອອກມາປະມານໃດ ກໍຝາກພີ່ໆນ້ອງໆເດີ ຕິດຕາມເບິ່ງນຳກັນເນາະ ວ່າມັນຈະອອກມາຮູບແບບໃດເນາະ. ຄອກໄກ່ຂອງຂ້ອຍຊິນ້ອຍຊິໃຫຍ່ບໍ່ ຫຼືວ່າຈັ່ງໃດ ກໍສາມາດຕິຊົມ ຫຼືວ່າຄອມເມັນກັນມາໄດ້ເນາະ. ສ່ວນຖຽງນານະແມ່ນບໍ່ທັນເຮັດເດີທຸກຄົນເດີ ຊິເຮັດຄອກໄກ່ໃຫ້ເພິ່ນກ່ອນຊະ ເພາະວ່າຖຽງນາເຮົາຍັງຖ້າໄມ້ຢູ່ເນາະ ເພາະວ່າເຮົາສັ່ງໄມ້ມາໃໝ່ມາເຮັດ ເພາະວ່າບໍ່ຢາກເອົາໄມ້ເກົ່າເຮັດ ຢ້ານປວກຫັ້ນແຫຼະທຸກຄົນ ກໍຄືຮູ້ເນາະ. ສ່ວນຄອກໄກ່ນີ້ແມ່ນສາມາດເຮັດໄດ້ເດີ ເພາະວ່າໄມ້ຊຸມນີ້ກໍສາມາດເຮັດໄດ້ຢູ່ ເພາະວ່າໄມ້ຍັງດີຍັງແກ່ນຢູ່ເນາະ ກໍເລີຍວ່າເອົາມາເຮັດຄອກໄກ່ເອົາຊະ. ສ່ວນຖຽງນາແມ່ນຖ້າເອົາໄມ້ໃໝ່ເບິດເນາະ. ເອົາ ສຳລັບ EP ນີ້ກໍມີພຽງເທົ່ານີ້ເດີທຸກຄົນເດີ ດຽວມາເບິ່ງນຳກັນເນາະວ່າຜົນອອກມາຊິເປັນຈັ່ງໃດ ແລະ ໜ້າຕາຄອກໄກ່ຂອງເມຍຈະເປັນແນວໃດ ກໍສາມາດຕິດຕາມນຳກັນໄດ້ເນາະທຸກຄົນ ໃນ EP ຕໍ່ໄປ.